ແບບບໍ່ຮູ້ຈັກຫຍັງ ບໍ່ຮູ້ຫຍັງເລີຍນະ ເພາະຮູ້ເມື່ອຂຶ້ນມາກໍພໍດີວ່າແບບ ບໍ່ຮູ້ເມື່ອ ບໍ່ຮູ້ຈັກ ໂດຍ ໂດຍ ບໍ່ຮູ້ທີບຫຍັງເລີຍນະ. ມັນແບບ ມັນເມື່ອຍແຮງ ແບບມັນມີແຕ່ຢາກຫຼັບ ນອນຫຼັບ ແບບໄປແບບນີ້ ແບບຄົນ ເອົາງ່າຍ ແບບຄົນຕາຍຄືນເລີຍ. ແບບວ່າບໍ່ຮູ້ສຶກ ທີ່ບໍ່ຮູ້ສຶກຫຍັງເລີຍ ບໍ່ມີສະຕິແບບອັນນັ້ນເລີຍເນາະ. ແມ່ນ. ແຕ່ກໍຢູ່ແບບນີ້ສອງພໍ່ລູກ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງພໍ່ນ້ອງປາມ Channel ອີກແລ້ວ ພໍ່ແມ່ພີ່ນ້ອງ. ເຮົາກໍຊິມາອີກຫາຄອບຄົວໜຶ່ງ ພໍ່ແມ່ພີ່ນ້ອງ ທີ່ວ່າທາງນ້ອງເພິ່ນເປັນຜູ້ສາວໂສດ ແລ້ວກໍແບບບໍ່ຄ່ອຍສາວໂສດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຈັ່ງໃດກໍຊິບໍ່ຈ່ອຍ ພໍ່ນ້ອງປາມບໍ່ເຄີຍເຂົ້າມາຈັກເທື່ອ ກໍຊິໄປໂອ້ໄປລົມ ໄປສອບຖາມ ແລ້ວກໍໄປພູດຄຸຍກັບນ້ອງເພິ່ນເນາະ. ຖ້າວ່າ FC ທ່ານໃດເຫັນ ຢາກພູດຄຸຍ ຫຼືວ່າຢາກຊ່ວຍເຫຼືອຫຍັງກໍແລ້ວແຕ່ເນາະ ກະໄປເບິ່ງໄປຊົມນຳກັນເລີຍເນາະ ພໍ່ແມ່ພີ່ນ້ອງ. ຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ໂດຍ. ສະບາຍດີ ສະບາຍດີ. ມື້ນີ້ພາພວກອ້າຍໆເພິ່ນມາຢ້ຽມຢາມເນາະ ຜູ້ເຄີຍມາ ຜູ້ບໍ່ເຄີຍມາ ນີ້ ເນາະ. ໂດຍ. ເຄີຍເຫັນແຕ່ໃນຄລິບບໍ່? ເຄີຍເຫັນແຕ່ໃນຄລິບ. ຕົວຈິງກັບໃນຄລິບຄືກັນຢູ່ບໍ່? ກະແຕກຕ່າງກັນຢູ່ເດ້. ແບບໃດ? ຢ່າບອກເດີວ່າຕົວຈິງງາມກວ່າອີກ ຢ່າໄປເວົ້າແນວນັ້ນເດ້. ບໍ່ ຕົວຈິງກັບໃນຄລິບແຕກຕ່າງກັນຢູ່ຫຼາຍ. ກິນເຂົ້າເຊົ້າແລ້ວບໍ່ນ້ອງ? ໂດຍ. ກິນເຂົ້າເຊົ້າກັບຫຍັງມື້ນີ້? ກິນເຂົ້າກັບແກງເຫັດ. ເຫັດປວກບໍ່? ເຫັດເຜາະ. ໂອ້ ເຈົ້າບໍ່ໄປຫາ? ພໍ່ນັ້ນແຫຼະ. ພໍ່ໄປຫາ ນ້ອງໄປຫາຊິເຫັນບໍ່ເຫັດນ້ອງ? ຢ່າໄປຢຽບຖິ້ມຊື່ໆ ເຮົາຢຽບພຸ້ນແຫຼະເນາະ. ພໍດີຜູ້ໄປຫານຳຫຼັງເຂົາກໍຊິດ່າເອົາອີກແລ້ວ ໂອ້ຍ ແມ່ນຜູ້ໃດເດ້ມາຫາຢຽບຫາເຕະເຫັດນີ້ແທ້ ບໍ່ຢາກຍັງຊິມາຫາຢຽບຫາເຕະ ເຂົາກໍຊິວ່າອີກແຫຼະ. ເປັນໄດ້ປວດແຂນບໍ່? ປວດ. ປວດແຂນ. ຫຼາຍມື້ຫຼາຍເດືອນແລ້ວບໍ່ໄດ້ເຂົ້າມາຫານ້ອງ. ຢາກຮູ້ຫຍັງກ່ຽວກັບນ້ອງເພິ່ນຖາມ. ແປວ່າເຮົາຢູ່ ນັ່ງຢູ່ຊື່ໆນີ້ກະປວດບໍ່ນ້ອງ? ແມ່ນ ປວດເດ້. ທາດນ້ຳຕານມັນຂຶ້ນສູງ. ທາດນ້ຳຕານຂຶ້ນສູງ. ໂດຍ. ວັດຄວາມດັນໄດ້ເທົ່າໃດມື້ນີ້? ມີແຕ່ວັດແຕ່ທາດນ້ຳຕານ ຄວາມດັນບໍ່ມີເຄື່ອງວັດເດ້. ທາດນ້ຳຕານເທົ່າໃດຫັ້ນນ້ອງ? ດຽວນີ້ ທາດນ້ຳຕານ 300 ຂຶ້ນ 300. ມັນຂຶ້ນໄດ໋ນີ້ເນາະ. ຂຶ້ນ 300 ສູງຢູ່ ຂຶ້ນ ທາດນ້ຳຕານຂຶ້ນ 200 ແບບວ່າ 300 ເຮົາ ໂອ້ ຄືວ່າທາດນ້ຳຕານຂຶ້ນ. ຖ້າປົກກະຕິນີ້ ທາດນ້ຳຕານນີ້ຊິຢູ່ຍ່ານ 100 ຫາ 120. ໂອ້ ຖືວ່າປົກກະຕິເນາະ. ແມ່ນ. ອັນນີ້ສະແດງວ່າບໍ່ປົກກະຕິແລ້ວ ຂຶ້ນຫຼາຍປານນີ້ເນາະ. ສູງເຕີບສ່ຳນີ້. ອໍ ເຄີຍສູງກວ່ານີ້ອີກບໍ່? ເຄີຍ 500-600 ກໍເຄີຍ. ອໍ ແບບບໍ່ຊັອກ ບໍ່ຊັອກແບບ ກະ ອາການ ອາການນັ້ນນະ. ອາການນີ້ກະບໍ່ຊັອກ ກະຢ້ານເຕີບໜຶ່ງນີ້ແຫຼະ. ອໍ ບໍ່ ປົກກະຕິທີ່ວ່າ ແບບວ່າທາດນ້ຳຕານອີ່ຫຍັງມັນຂຶ້ນສູງ ແລ້ວເຮົາມີອາການແບບໃດແດ່ນ້ອງ? ເມື່ອຍເພຍເລີຍ. ໂອ້ ແບບບໍ່ຮູ້ສຶກອັນນັ້ນເລີຍ ແບບມັນຢາກແບບ ບາງເທື່ອມັນກໍແບບນອນຫຼັບໄປແລ້ວແບບບໍ່ຮູ້ຈັກຫຍັງ ບໍ່ຮູ້ຫຍັງເລີຍນະ ເພາະຮູ້ເມື່ອຂຶ້ນມາກໍພໍດີວ່າແບບ ບໍ່ຮູ້ເມື່ອ ບໍ່ຮູ້ຈັກ ໂດຍ ໂດຍ. ບໍ່ຮູ້ທີບຫຍັງເລີຍນະ. ມັນແບບ ມັນເມື່ອຍແຮງ ແບບມັນມີແຕ່ຢາກຫຼັບ ນອນຫຼັບ ແບບໄປແບບນີ້ ແບບຄົນ ເອົາງ່າຍ ແບບຄົນຕາຍຄືນເລີຍ. ແບບວ່າບໍ່ຮູ້ສຶກ ທີ່ບໍ່ຮູ້ສຶກຫຍັງເລີຍ ບໍ່ມີສະຕິແບບອັນນັ້ນເລີຍເນາະ. ແມ່ນ. ແຕ່ກໍຢູ່ແບບນີ້ສອງພໍ່ລູກບໍ່? ແມ່ນ ຢູ່ສອງຄົນ. ສອງຄົນພໍ່ລູກ ກໍຢູ່ໄກ ໃນນາ ຫຼືວ່າໃນເຮືອນເນາະ ຢູ່ໃນນີ້ປະຈຳເນາະ. ແມ່ນ. ໂອ້ ຊິເປັນເຮືອນເລີຍນະ. ເປັນເຮືອນ ແຕ່ວ່າ ຂໍໂທດເດີນ້ອງ ແບບວ່າຕອນນີ້ທາງຕານີ້ເປັນແນວໃດ? ແບບວ່າພໍຊິເຫັນຢູ່ບໍ່? ກະເຫັນຢູ່ ຊຸມອ້າຍຢືນຢູ່ນີ້ກະ ໂອ້ ແຕ່ມັນຫາກຊິ ເຫັນຢູ່ບໍ່ ໜ້າອ້າຍນະ ເປັນແນວໃດ ເຫັນຢູ່ບໍ່? ແຕ່ມັນຊິບໍ່ຊັດເຈນເດ້ ມັນເຫັນພໍແຕ່ເປັນຮູບ ອັນ ຮູບຮ່າງຄົນ ເບິ່ງ ເບິ່ງ ນ້ອງສຸດໃຈ ດຽວເບິ່ງອ້າຍສອງຄົນນີ້ ເບິ່ງດູວ່າເຂົາມີຕາຢູ່ບໍ່ນີ້ ດັງກັບແມບບໍ່ ຫຼືແນວໃດ ເບິ່ງ ເຫັນຢູ່ບໍ່? ມັນກະ ມັນມົວເດ້ ມັນມົວໄດ໋ ບໍ່ໄດ້ເຫັນ ບໍ່ ເພາະແຕ່ກ່ອນເຮົາມາແບບວ່ານ້ອງເພິ່ນບໍ່ເຫັນຫັ້ນນະ ເພາະວ່າເຄີຍມາຫານ້ອງເພິ່ນຄັ້ງໜຶ່ງນີ້ລະ ປະມານນີ້ລະ. ອ້າຍເຄີຍມາບໍ່ອ້າຍ? ໂດຍ ເຄີຍມາຕັ້ງແຕ່ກ່ອນພຸ້ນລະ ໜ້າຊິຕອນນັ້ນ ມາກັບເບົາລິແຕ່ກີ້ພຸ້ນ ມາກັບເບົາລິ ໂດຍ ໜ້າຊິຍັງ ທາງນ້ອງໜ້າຊິບໍ່ທັນໄດ້ໄປຫຼອກຕາມັງ ແມ່ນໆໆ ບໍ່ໄດ້ໄປຕຳຕາມາໃໝ່ເດ້ ແມ່ນ ຕອນນີ້ນ້ອງໄປຕຳຕາມາໃໝ່ເລີຍ ກໍເລີຍເຮັດໃຫ້ມອງເຫັນແດ່ ໂດຍ ພໍດີລາງໆ ທາງໝໍເພິ່ນວ່າເປັນຈັ່ງໃດ ມີໂອກາດມອງເຫັນແບບປົກກະຕິບໍ່? ທາງໝໍບໍ? ແມ່ນ ຕອນໄປລອກໄປເຮັດຕາ ຕອນໄປລອກຕອນນັ້ນພັດ ສາຍຕາມັນຊິດີຂຶ້ນກວ່ານີ້ ແລ້ວລະຖ້ານ້ຳຕານນ້ອງຂຶ້ນສູງແລ້ວ ແບບມັນມົວລົງອີກບາດນີ້. ໂອ້ ໂດຍ ແບບເຮົາບໍ່ໄດ້ໄປຫາໝໍເລີຍເນາະ. ໄປຫາໝໍກໍຄືເພິ່ນເວົ້າຕອນນັ້ນແຫຼະເນາະ ອ້າຍບ່າວລາວ ເພິ່ນວ່າງົບປະມານນີ້ຫຼັກ 30,000 ຂຶ້ນໄປ ເພິ່ນວ່າ. ໄປຫາຢູ່ໃສ ຢູ່ໄທ? ຢູ່ມຸກພຸ້ນລະ ຢູ່ມຸກ. ແມ່ນ ຕ້ອງມີເງິນໄປໄດ໋ ຕ້ອງມີເງິນ ຢ່າງໜ້ອຍ 30,000 ເຂົາ ພີ່ນ້ອງ ຕ້ອງມີເງິນມີຄຳ ຕ້ອງມີເງິນ ເຮົາບັດຢູ່ບ້ານແບບອັນນີ້ເນາະ ຊິໄປຫາເງິນໃນໃສເນາະນ້ອງເນາະ. ໂດຍ ມັນກໍເລີຍແບບເຫັນຊ່ຳນີ້ບາດນີ້ ຍາກແນ່ເນາະ. ເຮັດໄຮ່ເຮັດນາໄດ້ສະ ເຮັດຢູ່ບໍ່? ພໍບໍ່ເຮັດ? ປີນີ້ເພິ່ນວ່າມີຜູ້ຊິມາເຮັດ ມີພີ່ນ້ອງ ທາງໃດ? ພີ່ນ້ອງພີ່ນາງ ນ້າສາວພີ່ນາງເດ້ ສາວເຕ້ຍເດ້ອ້າຍ. ອໍ ເຂົາຊິມາເຮັດບໍ່? ແມ່ນ. ເຂົາມາໄຖແລ້ວບໍ່ນີ້? ໄຖພຸ້ນແຫຼະ. ອໍ ບ່າວຈ່ອຍຢາກເຫັນໜ້າຕານ້ອງແບບຊັດເຈນຢູ່ບໍ່? ກໍຂໍນ້ອງເພິ່ນຖອດແວ່ນໃຫ້ເບິ່ງຕິ. ນະ ທາງນີ້ກໍເຫັນຢູ່ ທາງນີ້ກໍເຫັນຢູ່. ໄດ້ ລົບກວນຖອດອອກໜ້ອຍໜຶ່ງໄດ້ບໍ່? ຢ້ານລາວມອງບໍ່ເຫັນ. ໂອ້ ນີ້ເດ້ ຕາຢາກສີແດງໆຈັກໜ່ອຍ. ນີ້ ເພາະວ່າໄປເຮັດຕາມາແຕ່ດົນບໍ່? ຕັ້ງແຕ່ເດືອນ 9 ປີ 2023. ໂດຍ ໂອ້ ນ້ອງສຸດໃຈ ເປັນແນວໃດເວລາຖອດອອກມາແລ້ວ ສອງຄົນນີ້ມີຈະມູກຢູ່ບໍ່? ອ້າຍສອງຄົນໄປຢືນຮຽງກັນເບິ່ງດູ ໃຫ້ນ້ອງເບິ່ງດູ. ອັນນີ້ ລາວບໍ່ຄ່ອຍເຫັນ. ບໍ່ເຫັນ ມັນມົວ. ໂອ້ ມົວເນາະ ບໍ່ເປັນຫຍັງເນາະ. ໂດຍ ໃສ່ໄດ້ ລາວບໍ່ຄ່ອຍ ແຊວຢອກນ້ອງ ໃຫ້ນ້ອງເພິ່ນຫົວ ນ້ອງຍັງບໍ່ຫົວຢູ່. ມື້ນີ້ມັນກຳລັງຍັງຊຶມໆຢູ່ເດ້. ໂອ້ ຊຶມໆຢູ່ເນາະ. ຕິດຕໍ່ ລຳບາກເດ້. ແມ່ນ ການໃຊ້ຊີວິດແບບນ້ອງສຸດໃຈນະລຳບາກ ຫຼາຍຢ່າງ ໝູ່ຄູ່ຊິເວົ້າຊິຫຼິ້ນນຳກໍບໍ່ມີ. ລຳບາກ ທໍລະມານແຮງເຕີບ. ຢູ່ຜູ້ດຽວກໍຢູ່ໄກໝູ່ອີກ ໄກ ໄກໝູ່ແລ້ວ ເຮົາບໍ່ໄດ້ຢູ່ໃນບ້ານເດ້ ແມ່ນ ແບບຢູ່ນຳໄຮ່ນຳນາເດ້ ມັນກໍເລີຍແບບ ໝູ່ຄູ່ກໍບໍ່ມີ ແຖມໝູ່ໃນບ້ານເຈົ້າຂອງກໍບໍ່ມີອີກນະ ໝູ່ລຸ້ນລາວຄາວດຽວກັນກໍບໍ່ມີ. ຖືວ່າລຳບາກພໍສົມຄວນເນາະນ້ອງເນາະ. ໝູ່ໃນບ້ານກໍມັນໄກໂພດເນາະ ໃຜຊິມາ. ສົມມຸດວ່າຢູ່ໃນເຮືອນໃນຊານນີ້ ຂາດໝູ່ຄູ່ແລ້ວກໍແບບໂທລະສັບເຮົາກໍຫຼິ້ນບໍ່ໄດ້ອີກເນາະ. ໂດຍ. ຫຼິ້ນຢູ່ບໍ່ລະ? ກະມີໄດ້ແຕ່ຟັງແຕ່ເພງ ຟັງລຳໄປ. ຟັງເພງຟັງລຳ. ໂດຍ. ຟັງໃນໂທລະສັບນີ້ບໍ່? ທັງສອງ ທັງໂທລະສັບ ແລ້ວກໍທັງວິທະຍຸ. ແລ້ວເຮັດຈັ່ງໃດເຮົາຊິເລື່ອນໄປຊິຮູ້ຈັກຫັ້ນນະ? ກະເພິ່ນມີຄົນບອກ ແລ້ວກໍພໍແຕ່ວ່າຮູ້ຈັກອັນເຂົ້າບ່ອນອັນຢູທູບນີ້ຊື່. ໂອ້. ແຕ່ຄັນຊິວ່າຊິໃຫ້ຫຼິ້ນເກີນກວ່າຫັ້ນກະຫຼິ້ນບໍ່ໄດ້ ຫຼິ້ນບໍ່ເປັນ. ຮູ້ຈັກເລີຍເນາະ. ໂດຍ ລຳບາກເດ້ພີ່ນ້ອງເອີຍ. ແລ້ວກໍແບບ ບັດຍາມແບັດເບິດກໍມາຟັງວິທະຍຸພີ້ແຫຼະ. ປ່ຽນກັນໄປ. ເອົາເວົ້າງ່າຍໆ ພໍບໍ່ເຫງົາເນາະ. ແມ່ນ. ສ່ວນພໍ່ກໍໄປເຮັດວຽກແມ່ນບໍ່? ພໍ່ກໍບໍ່ໄດ້ຊວນເວົ້ານຳກັນເດ້ ລາວກໍຢູ່ລຸ່ມພີ້ ລາວກໍ ບາງເທື່ອລາວກໍໄປນຳງົວນຳແບ້ ໄປວຽກລາວນະ ໄປວຽກ ໄປເຮັດງົວ ເຮັດວຽກເຮັດງານນຳລາວ ນຳໄຮ່ນຳນານີ້ແຫຼະ. ເນາະ ໝູ່ກໍວິທະຍຸກັບໂທລະສັບເທົ່ານັ້ນແຫຼະ ເອົາເພງເອົາລຳນັ້ນແຫຼະເປັນໝູ່. ໂອ້ ເອົາສຽງເພງກອນລຳເປັນໝູ່ ເປັນໝູ່ ຄູ່ໃຈ ບໍ່ໄດ້ຟັງໄດ້ເພີນໄດ້ນັ້ນໄປນຳເນາະ. ໂອ້ ໂຕ ເປັນຈັ່ງໃດບ່າວຈ້ອຍ ມີຫຍັງຊິຖາມນ້ອງເພິ່ນອີກບໍ່? ຕ້ອງບ່າວລາວເປັນຄົນຖາມ ບ່າວຈ້ອຍບໍ່ຈັກ. ຕ້ອງເວົ້າໃຫ້ບ່າວລາວເປັນພິເສດ. ບ່າວຈ້ອຍນີ້ຕັ້ງນັ້ນເນາະ ບໍ່ມີແນວຖາມເນາະ ຕອບບໍ່ເປັນ ຕັ້ງບໍ່ເວົ້າບໍ່ເປັນ. ແຕ່ວ່າໃນຕອນນີ້ນີ້ນ້ອງແບບວ່າມີຄວາມຮູ້ສຶກແບບວ່າ ຈະວ່າຈັ່ງໃດລະ ອັນໃດ ມີຄວາມຮູ້ສຶກແບບຢາກອັນນັ້ນຢູ່ບໍ່ ແບບວ່າຢາກປິ່ນຢາກປົວໄປອີກຢູ່ບໍ່ ຫຼືວ່າແນວໃດຫັ້ນນະ ຫຼືວ່າອາການມັນດີຂຶ້ນແລ້ວ ຍັງຫາທາງຢູ່ບໍ່? ກະຢາກປົວ ແຕ່ມັນກະແບບບໍ່ມີງົບປະມານແບບນີ້ແລ້ວ. ໂອ້ ຍັງຫາທາງ ເຮົາບໍ່ມີງົບປະມານໄປຊິໄປປົວ ມັນກະໄປບໍ່ໄດ້ແບບນີ້. ຢາກຮັກສາເພີ່ມເຕີມເນາະ ຢາກຮັກສາເພີ່ມເຕີມຢູ່ ແຕ່ວ່າຂາດງົບປະມານ. ມີເງິນ ຂາດເງິນຂາດຄຳ. ຮ່າງກາຍນ້ອງໄຫວຢູ່ບໍ່? ຄັນສົມມຸດຊິໄປນີ້ ກະຄິດວ່າໄປໄດ້ບໍ່? ກະໄປໄດ້ ໄປໄດ້ເນາະ. ໂດຍ ໄປໄດ້. ແຈ່ມບໍ່? ແມ່ນ ຂອງໝໍລາວແຈ່ມແຮງ. ໄປໄດ້ ແຕ່ວ່າຂາດງົບປະມານ ແລ້ວກະມັນຍາກຫັ້ນແຫຼະ ບໍ່ມີຄົນພາໄປ. ຄືສົມມຸດໄປນີ້ກະປະເຮືອນປະຊານ ປະງົວປະແບ້ໄປອີກ ຕ້ອງຫາຄົນມາເຝົ້າໃຫ້. ຖ້າໄປແລ້ວບໍ່ແມ່ນວ່າຊິໄປກັບ ຕ້ອງໄດ້ໄປນອນເປັນທິດ ຫຼືວ່າສອງສາມມື້ແນວນີ້ພຸ້ນເດ້. ໂອ້ ໃນການປິ່ນປົວຮັກສາເນາະ ຖ້າວ່າເຮົາມີງົບປະມານແບບຮັກສາຕໍ່ເນື່ອງນີ້ ອາດຈະມີໂອກາດຫາຍເນາະ. ແມ່ນ ອັນນີ້ ມີໂອກາດຫາຍ ມີໂອກາດຫາຍດີຂຶ້ນກວ່ານີ້. ອັນນີ້ມາຢູ່ບ້ານທຳມະດາແບບນີ້ ແຕ່ເຂົາຈັດຢາໃຫ້ສັກ ສັກຢາໃຫ້ສັກຕະຫຼອດແນວນີ້ນະ. ສັກເອງບໍ່? ແມ່ນ ສັກເອງ. ສັກເອງ? ໂດຍ ທາງພໍ່ເພິ່ນສັກ? ນ້ອງສັກເອງ. ອ້າວ ພໍ່ ແຕ່ແລກໆນີ້ກໍພໍ່ແຫຼະເພິ່ນສັກ ອັນສັກໃຫ້ ແຕ່ດົນໆມານ້ອງຊິສັກເອງບາດນີ້. ສັກໃນໃສນະ? ແຂນ? ສັກໃສ່ໜ້າທ້ອງ. ໂອ້ ລອບໆສະດື. ສັກຢາ ສັກຈົນມຶນຈົນຊາເບິດເລີຍນະເນາະ. ຄິດວ່າເນາະ ມັນບໍ່ເຈັບບໍ່ຈັກ? ບໍ່ຮູ້ສຶກດອກ. ບໍ່ຮູ້ສຶກເລີຍ? ເລືອດອອກກໍບໍ່ຮູ້ສຶກຫຍັງ. ສັກເອງເບິ່ງຕິ ເກັ່ງສ່ຳໃດເຈົ້າ ຈັກຊິແທງຖືກແທງຜິດຫັ້ນນະ. ແມ່ນ ຖືກຮູເກົ່າ ອັນຫຍັງກໍບໍ່ຮູ້ສຶກຊ້ຳ. ມີແຕ່ຈັບເຂົ້າໄປແລ້ວກໍສັກເຂົ້າໄປເລີຍ. ໂອ້ ແບບວ່າເຮົາລູບໆເບິ່ງ ຈັບແລ້ວກໍສັກເລີຍເນາະ. ແມ່ນ. ໂອ້ ແລ້ວກໍກົດເຂັມຢາລົງໄປ. ໂດຍ. ພໍ່ແພດເປັນຄົນຢ້ານເຂັມນີ້ແຮງຢ້ານ. ແພດໝໍເພິ່ນນັ້ນບອກວິທີໃຫ້ ແລ້ວກໍສັກເອງບາດນີ້. ຕອນແລກໆ ຕອນສາຍຕາຍັງບໍ່ທັນດີຄັກນີ້ ກໍແມ່ນພໍ່ພຸ້ນແຫຼະ ເພິ່ນເປັນຜູ້ສັກໃຫ້ເດ້. ເພາະວ່ານ້ອງແບບສັກເອງບໍ່ໄດ້ເນາະ ຕອນນັ້ນສາຍຕາເພິ່ນບໍ່ດີ. ສາຍຕາບໍ່ດີ ມັນກໍຊິຍັງເຈັບຍັງປວດຢູ່ເດ້. ພໍຕອນນີ້ພັດສາຍຕາດີແລ້ວເນາະ ແບບກົ້ມໄດ້ ບາດນີ້ກໍເລີຍສັກເອົາເອງ. ເຮົາສັກຢາ ເຮົາກໍຊິຕ້ອງໄດ້ກົ້ມເນາະ. ແຕ່ກີ້ມັນຮັກສາຕາມາໃໝ່ໆ ເພິ່ນຊິບໍ່ໃຫ້ກົ້ມເດ້. ຢ້ານເລນຕາເຄືອນເພິ່ນວ່າ. ຟັງເວົ້າແລ້ວກໍເຫັນອົກເຫັນໃຈເນາະ. ແມ່ນ. ເຮັດແນວໃດເນາະ ຕ້ອງສູ້ຊີວິດອີ່ຫຼີເດ້. ຊີວິດແທນລຳບາກ. ຄືວ່າສູ້ຫັ້ນແຫຼະ. ແມ່ນ ລຳບາກວ່າຫຍັງ ຕາກໍບໍ່ເຫັນ ແບບວ່າຍັງເປັນໂລກຫຼາຍໂລກ ຄືວ່າທໍລະມານແຫຼະເນາະ. ເຂົ້າໃຈຫົວອົກຂອງເນາະ ທໍລະມານສ່ຳໃດ ສຸດໆເລີຍເນາະ. ແຕ່ວ່າຈັ່ງໃດກໍຕ້ອງສູ້ເນາະນ້ອງເນາະ. ໂດຍ. ຄິດຢາກກິນຫຍັງຢູ່ບໍ່ຕອນນີ້? ເພຍຢ່າງດຽວ. ເພຍ ຢາກນອນບໍ່? ນອນພັກບໍ່? ມັນເມື່ອຍເດ້ ມັນກໍເລີຍແບບ ມັນຢາກເພຍໆແດ່. ໂອ້ ເປັນໃດ ເປັນໃດ ອາກາດຢູ່ລຸ່ມກັບຢູ່ເທິງ ລົງມາຢູ່ລຸ່ມນີ້ເປັນຈັ່ງໃດ? ມັນໂລ່ງບໍ່? ເຮົາຫາຍໃຈກໍສະດວກສະບາຍບໍ່? ກະແບບຢູ່ເທິງມັນພັດ ມັນກະຊິອັນ ມັນກະຊິບໍ່ມີລົມຄືຢູ່ພີ້ ແຕ່ມັນຫາກເວລາເຮົາເມື່ອຍ ເຮົາກໍຢາກນອນຍາມໃດກໍໄດ້ນອນໂລດ. ເວລາເຮົາເມື່ອຍ ເຮົາກໍຊິຍິ້ງລົງຍາມໃດກໍໄດ້ ແຕ່ອັນນີ້ມັນພັດເມື່ອຍ ມັນພັດຍິ້ງລົງບໍ່ໄດ້ເລີຍບັດນີ້. ມີຕຽງເນາະ ຢູ່ໃນຮົ່ມບາງທີ ກໍຄືວ່າແຫຼະ ນ້ອງເປັນຜູ້ຍິງ ເວລາພໍ່ບໍ່ຢູ່ ມັນຢູ່ໃນນີ້ຜູ້ດຽວ ປ່ຽວ. ແມ່ນ ຖ້າເກີດວ່າມີຄົນບໍ່ດີຜ່ານມາແຖວນີ້ ບັດເຫັນຜູ້ສາວຢູ່ຜູ້ດຽວຫັ້ນນະ ກໍຄິດບໍ່ດີ ຍາມນີ້ໄປແຮ່ງເຫັດອອກແບບ ກາງປ່າກາງດົງຊ້ຳເນາະ ຄົນມາເຫັດຫາຮອນ ກໍຕາກໍບໍ່ເຫັນ ໄປຊ່າງກໍບໍ່ເຫັນ ເຫັນຮຸ່ງໃຜຢູ່ດອກໄປ ອັນນັ້ນມັນກໍຍັງອີກແບບໜຶ່ງ. ລຳບາກ ຜູ້ສາວເດ້ນີ້ ຢູ່ກັນສອງຄົນນີ້ ເປັນຜູ້ສາວ. ຜູ້ສາວ ຊີວິດ ແບບວ່າ ຂໍອະນຸຍາດຖາມອີກເດີເນາະ. ໂດຍ. ແບບວ່າແຕ່ກີ້ນີ້ ກ່ອນຕາເຮົາຊິບໍ່ເຫັນນີ້ ຈັກປີເກາະ? ຕັ້ງແຕ່ອາຍຸຕອນນັ້ນນະ 19 ປີ 19 ກໍຊິເຂົ້າ 20 ແລ້ວແຫຼະຕອນນັ້ນນະ ເລີ່ມບໍ່ເຫັນເນາະ. ແມ່ນ ຊ່ວງໂຄວິດມາໃໝ່ໆນັ້ນນະ. ໂອ້ ແມ່ນແຫຼະ ຊ່ວງນັ້ນແຫຼະນ້ອງສາຍຕາບໍ່ເຫັນຮຸ່ງນະ. 19 ຊິເຂົ້າ 20 ປີ ຕອນນີ້ນ້ອງອາຍຸ 25 25 ເຂົ້າ 25 ປີແລ້ວ. ໂອ້ 5 ປີ 6 ປີລະພີ່ນ້ອງເອີຍ ບໍ່ເຫັນຮຸ່ງ. ແຕ່ວ່າຊຸມື້ນີ້ກໍຍັງໄດ້ຢອດຢາຢອດຫຍັງຢູ່ເນາະ? ບໍ່ ບໍ່ໄດ້ຢອດເດ້ ໄປກິນຢາເອົາ ມີແຕ່ສັກຢາ ສັກຢາເອົາ ແລ້ວກໍ ແມ່ນ ຄວບຄຸມເບົາຫວານເນາະ. ແມ່ນ ຢານັ້ນມັນເປັນຢາຄວບຄຸມເບົາຫວານນີ້ແຫຼະ. ແປວ່າເບົາຫວານຂຶ້ນຕາ. ແມ່ນ ເບົາຫວານຂຶ້ນຕາ. ຕົວແພດເຮັດຫຍັງນະ? ກິນຫຍ້າກິນໂຍງໄປແລ້ວພໍ່ແພດ ຊິກິນຫຍ້າ ຊ່າງເປັນແທ້ ຂອງດີ. ລົກໄປຊື່ໆດອກ ລົກເປັນຂອງດີຕິ ປາດໂທ້. ເອີ້ນ ຖາມຕໍ່ ຖາມຕໍ່ ຫຍ້າແຫ້ວໝູເດ້ນີ້. ແປວ່າກິນເຂົ້າກິນນ້ຳນີ້ ມີແຕ່ພໍ່ບໍ່ເຮັດໃຫ້ກິນ? ແມ່ນ. ອໍ ພໍ່ແຫຼະ ເພາະວ່າຄວັນໄຟເດ້. ອໍ ໃກ້ ນ້ອງຢູ່ໃກ້ໄຟບໍ່ໄດ້. ອໍ ແພ້ຄວັນ. ແມ່ນ. ແພ້ທຸກຢ່າງ ຄົນເຮົານີ້ນະ ຢູ່ແບບນີ້ ຢູ່ທົ່ງນານີ້ຈັກປີເດ້ ໄປຢູ່ມານີ້? ແຕ່ນ້ອຍໆພຸ້ນ ແຕ່ເຂົ້າໂຮງຮຽນຢູ່ປະຖົມພຸ້ນ. ອໍ 3 ປີ 4 ປີ 2 ປີ ມາຊຸມື້ນີ້ກະຫຼາຍປີແລ້ວ ປີ. ແຕ່ວ່າບ້ານຢູ່ໃນບ້ານນຳໝູ່ບໍ່ມີບໍ່? ບໍ່ມີເຮືອນຢູ່ບ້ານພຸ້ນນະ ມີແຕ່ຢູ່ທົ່ງນາພຸ້ນ ອັນ ມ້າງເຮືອນເດ້ ລົງມາປຸງຢູ່ພີ້ກະ. ແຕ່ວ່າທີ່ຢູ່ພຸ້ນນະຂາຍເບິດເນາະນ້ອງ? ທີ່ຢູ່ພຸ້ນ ພໍ່ລາວວ່າທີ່ຢູ່ພຸ້ນຍັງຢູ່ລາວວ່າ ຍັງຢູ່. ມັນທີ່ມັນພໍແຄບໆໜຶ່ງດອກ. ໂອ້ ແຄບໆ ກໍເລີຍພາກັນອອກມາຢູ່ພີ້ແຫຼະ ມັນໂລ່ງກວ່າເນາະ ໂລ່ງແລະສະດວກສະບາຍ. ໂດຍ. ລ້ຽງແບ້ ລ້ຽງສັດ ປູກຝັງລ້ຽງສັດຢູ່ໃນໄຮ່ໃນນາດີກວ່າ. ຊີວິດມັນຊິຫຼັບສະບາຍກວ່າເກົ່າ. ແມ່ນ. ມັນທຳມະຊາດ. ໃສມາໃສລຳບາກ. ບໍ່ແມ່ນລຳບາກຢ່າງດຽວ ໄປບໍ່ໄດ້ອີກຕ່າງຫາກ. ຕັ້ງໄປບໍ່ໄດ້ເລີຍ. ໂອ້ ລຳບາກຢ່າງດຽວຄືມັນແບບໄປຫຍັງກໍບໍ່ໄດ້. ພໍແຕ່ຍ່າງໄດ້ແຕ່ແຖວໝູ່ນີ້ແຫຼະ ພໍແຕ່ຍ່າງລົງມາເຮືອນໄດ້ນີ້ກະ. ເຄີຍແບບວ່າເຮົາຍ່າງໄກນີ້ ເຄີຍເຕະໄມ້ເຕະຕໍລົ້ມຢູ່ບໍ່? ບໍ່. ເພາະວ່າເຮົາ ເພາະວ່າຍັງບໍ່ທັນໄດ້ຍ່າງໄກເດ້ ມັນຍ່າງບໍ່ໄດ້. ມີແຕ່ຍ່າງລົງເຮືອນມາ ມີແຕ່ຍ່າງມາໃນແຖວນີ້. ລົງເຮືອນມາຫ້ອງນ້ຳ ຫ້ອງນ້ຳຂຶ້ນເຮືອນ ສ່ຳນັ້ນ. ກໍຍັງດີ ຍັງຮູ້ຈັກວ່າບັນໄດຢູ່ຫັ້ນ ຕົງນີ້ຢູ່ນີ້. ຊີວິດ ເຖິງກັບອຶ້ງເລີຍ ບ່າວຈ່ອຍ ແມ່ນບໍ່ ບ່າວຈ່ອຍ? ຖືວ່າໃຊ້ຊີວິດລຳບາກສຸດໆ ໃນສາມໂລກ. ມີຫຍັງຊິເພີ່ມເຕີມຖາມນ້ອງເພິ່ນອີກບໍ່? ເວົ້າໄປຮອດແຕ່ໃນສາມໂລກເຂົາວ່າ. ເອົ້າ ກໍມັນແມ່ນໃນຄວາມຈິງເນາະ. ຖ້າວ່າບໍ່ມີຫຍັງແລ້ວກໍຊິໃຫ້ນ້ອງເພິ່ນພັກຜ່ອນເນາະ. ວ່າຈັ່ງໃດ ບ່າວລາວ? ແມ່ນ ໃຫ້ນ້ອງເພິ່ນພັກຜ່ອນ. ມີຫຍັງເພີ່ມເຕີມບໍ່? ກໍຄັນຜູ້ຫຼັກຜູ້ໃຫຍ່ເນາະ ເຂົາມາເບິ່ງມາຊົມກໍ ແມ່ນ ສົງສານເມດຕາອັນນ້ອງເພິ່ນເນາະ ຢາກຊ່ວຍເຫຼືອ ຫຼືຢາກພານ້ອງເພິ່ນໄປປິ່ນໄປປົວເພີ່ມເຕີມຫັ້ນແຫຼະ ພີ່ນ້ອງເອີຍ. ທຳບຸນເນາະ. ກັບມາມອງເຫັນແບບວ່າ 100% ຫຼືວ່າ 90% ຫັ້ນນະ ອີກເທື່ອໜຶ່ງກໍ 99.9 ຕ້ອງໄດ້ຮັບການຢຽວຢາ ຫຼືວ່າຮັກສາຈາກແພດຈາກໝໍເພິ່ນອີກຫັ້ນນະ. ຄືນ້ອງເວົ້າຫັ້ນແຫຼະ ເຮົາໄປຮັກສາມາແລກໆ ກໍມອງເຫັນ ພໍມາຢູ່ແລ້ວແບບ ມັນກໍອາການມັນກໍແບບວ່າ ກຳເລີບ ກຳເລີບອີກ ເພາະວ່າລະດັບນ້ຳຕານຂຶ້ນສູງຫັ້ນນະ. ເຮັດໃຫ້ຕານີ້ມັນມົວລົງອີກວ່າຊັ້ນຫັ້ນເດ້. ທີແລກກໍວ່າມັນຊັດເຈນແລ້ວ ຕອນນີ້ຕາມົວລົງອີກແລ້ວ. ຕາມົວລົງອີກ ກໍເປັນກຳລັງໃຈໃຫ້ນ້ອງເພິ່ນເນາະ. ທີແລກກໍວ່າຊິຫາໜຸ່ມໆຫັ້ນແຫຼະມາຊ່ອຍເບິ່ງຊ່ອຍແຍງນຳພໍ່ ກໍຄືບໍ່ມີຜູ້ໃດທີ່ວ່າກ້າຊິແບບເສຍສະຫຼະມາໃນຈຸດນີ້ນະ. ເຂົາແບບວ່າເຫັນນ້ອງເພິ່ນແບບ ຄືຊິ ຄັນມາຢູ່ນີ້ຄືຊິລຳບາກ ເພິ່ນວ່າ ໄດ້ໄປທາງໃດຕ້ອງມາຄອຍປົນນິບັດຂັດສີຂັດເງົາໃຫ້ນ້ອງເພິ່ນແນວນີ້ນະ. ຊິເອົາຢູ່ບໍ່ນ້ອງຫຼ້າແບບນີ້? ບໍ່ຮູ້ແຫຼະ. ອັນເດ ນ້ອງກໍຍັງບໍ່ຮູ້ ຄືນ້ອງເພິ່ນນີ້ແບບວ່າບໍ່ກ້າເວົ້າຫັ້ນນະ ຄັນວ່າຊິອອກປາກວ່າເຕັມຮ້ອຍ ຫຼືວ່າ 100% ເລີຍ. ເອົ້າ ຖ້າວ່າໃຜພ້ອມຮັບນ້ອງໄດ້ ບໍ່ຕິບໍ່ລັງກຽດນ້ອງ ນ້ອງກໍຍິນດີແນວນັ້ນແນວນີ້ ນ້ອງກໍບໍ່ກ້າເວົ້າໃນຈຸດນີ້ຫັ້ນນະ. ໜຸ່ມໆກໍເລີຍລັງເລບາດນີ້. ໂອ້ ອັນຢາກມາຫາ ຫຼືວ່າຢາກມາຢູ່ດູແລເທກແຄກໍບໍ່ກ້າ ລັງເລ. ຫັ້ນນະ ອາການຂອງນ້ອງນີ້ບໍ່ແນ່ເດ້ ຖ້າເກີດວ່າມີຄອບມີຄົວແນວນີ້ ບາງທີມັນອາດຈະດີຂຶ້ນຫັ້ນນະ. ມີຄອບມີຄົວ ຫຼືວ່າໄດ້ຮັກສາຕໍ່ເນື່ອງເນາະ. ແມ່ນ. ອາການຈະດີຂຶ້ນທຸກສິ່ງທຸກຢ່າງ. ມັນຈະດີຂຶ້ນ ມີກຳລັງໃຈທີ່ດີ ມີຄົນດູແລດີໆ ມີຄູ່ຊີວິດທີ່ດີຢູ່ນຳກັນເດ້ຊະ ຄ່ອຍເວົ້າຄ່ອຍປຶກສາກັນ ມັນກໍບໍ່ເຫງົາ. ຊີວິດເຮົາກໍສົດຊື່ນແຈ່ມໃສ ແລ້ວເຮົາກໍມີພະລັງບາດນີ້. ພະລັງບັງຊາ ພະລັງບັງຊາຂຶ້ນມາກະປີ້ກະເປົາ. ມີກຳລັງໃຈເນາະ. ແມ່ນໄດ໋ນ້ອງຫຼ້າ ມັນເປັນແນວນັ້ນໄດ໋. ມັນ ເຮົາໃຊ້ຊີວິດຢູ່ຜູ້ໜຶ່ງກັບຢູ່ສອງຄົນມັນແຕກຕ່າງກັນໄດ໋ ແມ່ນບໍ່? ໂດຍ. ຄັນວ່າຢູ່ສອງຄົນມັນກໍດີກວ່າຢູ່ຜູ້ດຽວເດ້. ແມ່ນຢູ່ວ່າຄົນໂສດນີ້ຢູ່ແນວໃດກໍໄດ້ ເປັນໂສດລະດີ ອີ່ຫຍັງໃຜກໍໄດ້ ກໍແມ່ນຢູ່ແບບນັ້ນ. ເຮັດແນວນັ້ນກໍໄດ້ ແຕ່ເວລາເຮົາແບບວ່າ ມັນມີແບບວ່າ ເຂົາຮຽກວ່າມີຄວາມຄິດ ຫຼືວ່າມີຄວາມທຸກໃຈໃນ ເຮົາຢາກເວົ້າ ຢາກລະບາຍ ຫຼືວ່າ ຢາກປຶກສາ ບໍ່ໄດ້. ປຶກສາຫາລື ບໍ່ໄດ້ນະ. ນ້ອງຢູ່ກັບພໍ່ກໍໄດ້ຄຸຍກັນຢູ່ດອກ ເວລາເພິ່ນຫາເຂົ້າຫານ້ຳຊິກິນ ກິນແລ້ວລາວກໍໄປແລ້ວ ວຽກຂອງລາວ. ຍາມມີວຽກຫັ້ນແຫຼະ ຈຶ່ງໄດ້ເວົ້າກັນ. ຄັນຍາມບໍ່ມີວຽກແລ້ວກະຢູ່ໃຜຢູ່ລາວ. ບໍ່ໄດ້ປວດແຂນບໍ່? ບໍ່ໄດ້ປວດຕົ້ນໂຕບໍ່? ດຽວນີ້ປວດຢູ່ ກໍປວດຢູ່ຕາມເສັ້ນຕາມແຂນ. ອັນເດ ຄັນປວດນະ ມີແບບຄູ່ຊີວິດນີ້ຈະປວດໃນໃສ ມາ ຂ້ອຍຊິນວດໃຫ້ ນວດໄປ. ແລ້ວມັນກໍຊິຄ່ອຍຍານໄປ. ບໍ່ແມ່ນບໍ່ ເຂົາເຈົ້າເມື່ອຍມາແຕ່ເຮັດວຽກ ໄປໃຊ້ເຂົານວດໃຫ້ພໍດີແລ້ວ ເຂົາຊິຫຍໍ້ລົງຫັ້ນ ບໍ່ແມ່ນບໍ່ແບບນັ້ນ? ບໍ່ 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 ຢ່າໄປຄິດແນວນັ້ນ. ອ້າວ ຄິດແບບນີ້ແນ່ນ້ອງວ່າ ກໍນວດຫັ້ນແຫຼະ ກໍຊິເຊົາປວດເຊົາເມື່ອຍແຫຼະເນາະ. ກໍບີບເຂົານວດ ເຂົາຈັບເຂົາຄັນ ວ່າຄົນເຮົາໄປໃນນັ້ນເນາະ ມັນກໍບໍ່ແມ່ນ. ເອົ້າ ນ້ອງວ່າຄິດຈັ່ງຊີ້ແທ້ນ້ອງວ່າ ຄົນຮັກແພງກັນບັດຊິວ່າໃຊ້ບັດ ເຂົາແຮ່ງຊິຫຍໍ້ລົງອີກໂພ. ຕ້ອງຄົນທີ່ຮັບເຮົາໄດ້ ແມ່ນ ເຂົ້າມາໄດ້ ຮັບແຕ່ສິ່ງທີ່ເຮົາເປັນເນາະ. ວ່າແຕ່ນ້ອງນະ ພ້ອມຢູ່ບໍ່? ນ້ອງຊິຮັບໄດ້ບໍ່ລະ? ພ້ອມຢູ່ບໍ່? ຢາກເຈີແບບນັ້ນຢູ່ບໍ່? ຈັກຄັ້ງໜຶ່ງໃນຊີວິດນີ້ນະ. ໃຫ້ເຂົາ ພ້ອມຢູ່ບໍ່? ກໍບໍ່ຮູ້ ອັນນີ້ ກໍບໍ່ຮູ້ ກໍບໍ່ຮູ້ເນາະ ກໍບໍ່ຮູ້. ບ່າວຈ່ອຍຊິວ່າແນວໃດ? ນ້ອງວ່າບໍ່ຮູ້ ບໍ່ຮູ້ຄຳຊິຕອບມັນນະ ໄປບໍ່ເປັນ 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 ເວົ້າບໍ່ຖືກ. ຈັບ ອາຍຸກໍຫຼາຍແລ້ວ 24 25 ປີ ຄຸບວົງໃນ ບໍ່ເຂົ້າໃຈ. ຮະ? ບໍ່ເຂົ້າໃຈບໍ່? ບໍ່ເຂົ້າໃຈແລ້ວກະແລ້ວໄປຈ້ະ. ໂອ້ ເຂົ້າໃຈຢູ່ບໍ່? ເອົ້າ ບໍ່ມີຫຍັງແຫຼະ ເຮົາກໍຊິໄດ້ຈົບຄລິບພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າ FC ນີ້ຢາກໂທມາຫານ້ອງເພິ່ນນີ້ໂທໄດ້ເດ້. ໂອ້ ໂທເບີມາໄດ້ ໂທເບີໄດ້. ນ້ອງເພິ່ນມີເບີ ເອົາແລ້ວ ເພິ່ນກໍຮັບໄດ້. ຊິໄດ້ເອົາເບີນ້ອງເພິ່ນໄວ້ລະຊະ ເທື່ອ FC ເພິ່ນ ໄດ້ ໂທມາຢາກ ແມ່ນໆ ຖາມອາການແບບນີ້ນະ ຢາກຄຸຍ ແມ່ນໆ ຢາກ ເພາະວ່າໃຫ້ນ້ອງເພິ່ນບໍ່ເຫງົາເນາະ. ໂທມາໄດ້ ໂທມາໄດ້ ຖ້ານ້ອງເພິ່ນບໍ່ເມື່ອຍແຮງເພິ່ນກໍຮັບໄດ້. ໂອ້ ນ້ອງ ຫຼືວ່າໂທລະສັບແບັດບໍ່ເບິດເພິ່ນກໍຮັບໄດ້. ຟືນໄຟໃຊ້ມາໄດ້ໃຊ້ຂອງມຶງ? ໂຊລາເຊວ. ອໍ ສາກໂຊລາເຊວເດ້. ພໍໄດ້ໃຊ້ໂຊລາເຊວ. ເອົ້າ ໂອເຄເນາະ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ 25 ນາທີພໍດີ. ມີຫຍັງຫຼາຍ ໄດ້ເວົ້າມາຕັ້ງ 20 ກວ່ານາທີແລ້ວ. ບໍ່ ພີ່ນ້ອງເອີຍເນາະ ຕາມນັ້ນແຫຼະເນາະ ເປັນກຳລັງໃຈໃຫ້ເດີນ້ອງເດີ ສູ້ໆເນາະ. ໂດຍ ສະຫວັດດີ ແລະ ສະບາຍດີ.